ທ່ານຜູ້ຊົມ, ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ປະທານສະພາບໍລິຫານບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ທ່າເຮືອຫວຸງອ່າງ ໄດ້ກຽມພ້ອມຜັນຂະຫຍາຍແນວທາງໃນໄລຍະໃໝ່, ໂດຍສະເພາະມະຕິກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ສະຫາຍພັນເອກ ບຸນມີ ມາລາວົງ ໃຫ້ສຳພາດຕໍ່ສື່ມວນຊົນ ພາຍຫຼັງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ເປັນກຽດຢ່າງຍິ່ງ ແລະ ມີຄວາມພາກພູມໃຈຫຼາຍ ທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດ, ເນື່ອງຈາກກອງປະຊຸມໃນຄັ້ງນີ້ເປັນເຫດການສຳຄັນທາງດ້ານປະຫວັດສາດ ທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ ກໍຄືທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກ ໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນຮັ່ງມີ ແລະ ເຂັ້ມແຂງ. ເຊິ່ງກອງປະຊຸມໄດ້ມີຫຼາຍເນື້ອໃນທີ່ກ່ຽວພັນເຖິງການພັດທະນາທຸລະກິດ, ເວົ້າສະເພາະທ່າເຮືອສາກົນລາວ-ຫວຽດນາມ ກໍເປັນບໍລິສັດທີ່ຢູ່ຖັນແຖວໜ້າ. ສະນັ້ນ, ຕໍ່ກັບບັນດາເນື້ອໃນໃນກອງປະຊຸມຄັ້ງນີ້ ກໍຈະໄດ້ນຳໄປຜັນຂະຫຍາຍຢູ່ໃນວຽກງານຕົວຈິງໃຫ້ມີປະສິດທິຜົນສູງ, ພ້ອມມີຜົນກຳໄລ ເພື່ອປະກອບສ່ວນດ້ານງົບປະມານໃຫ້ແກ່ພັກ, ລັດຖະບານໃນອະນາຄົດ, ເພີ່ມທ່າແຮງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດທີ່ໄດ້ເຂົ້າຮ່ວມກອງປະຊຸມ. ສະນັ້ນ ຢູ່ໃນກອງປະຊຸມຖືວ່າກໍໄດ້ມີຫຼາຍເນື້ອໃນ, ໃນນັ້ນໄດ້ກ່ຽວພັນເຖິງຂົງເຂດການດຳເນີນທຸລະກິດ. ສະນັ້ນ ລັດວິສາຫະກິດລາວເອເຊຍໂທລະຄົມ ເວົ້າລວມ, ເວົ້າສະເພາະບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ ຖືວ່າເປັນບໍລິສັດທີ່ຢູ່ແຖວໜ້າ. ສະນັ້ນ ຕໍ່ກັບບັນດາເນື້ອໃນທີ່ພັກລັດ ແລະ ກອງປະຊຸມໄດ້ມີມະຕິ, ຂ້າພະເຈົ້າຈະນຳໄປຜັນຂະຫຍາຍຢູ່ໃນທ່າເຮືອສາກົນລາວ-ຫວຽດ ໃຫ້ມີປະສິດທິຜົນສູງສຸດ, ມີຜົນກຳໄລສູງ ແລະ ກໍເປັນການສ້າງງົບປະມານໃຫ້ແກ່ພັກລັດຖະບານຂອງລາວໃນອະນາຄົດ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍພັນເອກ ບຸນມີ ມາລາວົງ ຍັງກ່າວຕື່ມວ່າ, ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ໄດ້ມີປະສິດທິຜົນສູງ, ຍ້ອນການຊີ້ນຳນຳພາອຸ້ມຊູຊ່ວຍເຫຼືອຈາກຂັ້ນເທິງ. ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດທ່າເຮືອສາກົນລາວ-ຫວຽດ ຖືວ່າໄດ້ມີປະສິດທິຜົນສູງ, ນັ້ນກໍຍ້ອນການອຸ້ມຊູຊ່ວຍເຫຼືອຈາກພັກ, ຈາກລັດ, ຈາກຄູ່ຮ່ວມຄ້າຕ່າງໆ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຢ່າງສູງຕໍ່ພັກລັດ, ຂໍຂອບໃຈມາຍັງຄູ່ຮ່ວມຄ້າຕ່າງໆ ທີ່ໄດ້ໃຫ້ການຮ່ວມມືຕະຫຼອດໄລຍະຜ່ານມາ. ແລະ ຂໍອວຍພອນໃຫ້ບັນດາທຸລະກິດຕ່າງໆ ຈົ່ງມີແຕ່ຜົນກຳໄລຂຶ້ນເລື້ອຍໆ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ, ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນນາມບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ, ທ່າເຮືອຫວຸງອ່າງ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້.